ກະຊວງປ້ອງກັນຄວາມສະຫງົບ ກຽມອອກບັດປະຈຳຕົວພົນລະເມືອງລາວດິຈິຕອນ ແມ່ນເອກະສານຢັ້ງຢືນຕົວຕົນຂອງພົນລະເມືອງລາວ ດ້ວຍລະບົບເອເລັກໂທຣນິກທີ່ຖືກຕ້ອງຕາມກົດໝາຍ ແລະ ລະບຽບການຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ບັດປະຈຳຕົວພົນລະເມືອງລາວດິຈິຕອນ ແມ່ນເອກະສານຢັ້ງຢືນຕົວຕົນຂອງພົນລະເມືອງລາວ ດ້ວຍລະບົບເອເລັກໂທຣນິກທີ່ຖືກຕ້ອງຕາມກົດໝາຍ ແລະ ລະບຽບການຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເປັນຂໍ້ມູນພື້ນຖານໃນການນຳໄປປະກອບເອກະສານຕ່າງໆ. ການຄົ້ນຫາຂໍ້ມູນສ່ວນບຸກຄົນມີຄວາມສະດວກ, ວ່ອງໄວ, ທັນການ. ປະຊາຊົນເຂົ້າເຖິງຂໍ້ມູນໄດ້ງ່າຍ, ປະຢັດເວລາ, ຫຼຸດຜ່ອນຂັ້ນຕອນການປະກອບເອກະສານເຮັດທຸລະກຳຕ່າງໆ ແລະ ຊ່ວຍໃຫ້ລັດຖະບານປະຢັດງົບປະມານ. ການຄຸ້ມຄອງພົນລະເມືອງ ແລະ ການອອກບັດປະຈຳຕົວປະຊາຊົນລາວ ໃນໄລຍະປີ 1985 ຫາກາງປີ 1989, ການອອກບັດປະຈຳຕົວຄ້າຍຄືປຶ້ມສຳມະໂນຄົວ. ມາຮອດທ້າຍປີ 1989 ຫາປີ 2001, ຮູບແບບຂອງບັດປະຈຳຕົວແມ່ນນຳໃຊ້ເປັນເຈ້ຍຂຽນດ້ວຍມື ແລະ ອັດແຂງ. ຍັງມີສັນຍະລັກປະຖົມປະຖານມາຮອດໄລຍະປີ 2002 ຫາ 2014 ໄດ້ນຳໃຊ້ບັດຂາວເປັນພລາສຕິກ. ປີ 2014 ຫາປັດຈຸບັນ, ບັດປະຈຳຕົວຂອງພົນລະເມືອງລາວໄດ້ມີການພັດທະນາມານຳໃຊ້ບັດພລາສຕິກພື້ນສີຂຽວ ແລະ ມີບາໂຄດ, ບັນຈຸຂໍ້ມູນເຂົ້າໃນແຜ່ນຊິບ, ແຕ່ບໍ່ສາມາດເຊື່ອມຕໍ່ຂໍ້ມູນກັບພາກສ່ວນຂະແໜງການອື່ນໄດ້. ເພື່ອຕອບສະໜອງກັບແນວທາງຂອງລັດຖະບານດິຈິຕອນ, ເສດຖະກິດດິຈິຕອນ, ສັງຄົມດິຈິຕອນ, ສະນັ້ນຈຶ່ງມີຄວາມຈຳເປັນຮຽກຮ້ອງໃຫ້ມີການອອກບັດປະຈຳຕົວແບບໃໝ່ທີ່ທັນສະໄໝເປັນດິຈິຕອນ. ສຳລັບບັດປະຈຳຕົວດິຈິຕອນ ແມ່ນມີລະບົບຄວາມປອດໄພສູງເຊັ່ນ ລະບົບ QR ໂຄດ, ຊິບອີເລັກໂທຣນິກ ແລະ ຂໍ້ມູນທີ່ເຂົ້າລະຫັດ. ການເຊື່ອມໂຍງກັບລະບົບດິຈິຕອນ ຊ່ວຍໃຫ້ການໃຊ້ບໍລິການຕ່າງໆສະດວກ ແລະ ວ່ອງໄວຂຶ້ນ. ການຄຸ້ມຄອງຂໍ້ມູນທີ່ມີປະສິດທິພາບ ຊ່ວຍໃຫ້ລັດຖະບານຄຸ້ມຄອງຂໍ້ມູນປະຊາຊົນໄດ້ດີຂຶ້ນ. ເຫດຜົນທີ່ຈຳເປັນຕ້ອງປ່ຽນບັດປະຈຳຕົວປະຊາຊົນຫຼາຍຄັ້ງ ຍ້ອນການພັດທະນາທາງດ້ານເຕັກໂນໂລຊີທີ່ກ້າວໜ້າທັນສະໄໝ ແລະ ໃຫ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທຽບເທົ່າກັບບັນດາປະເທດໃນໂລກ.